ກັບມາຄຶກຄື້ນອີກຄັ້ງກັບງານບຸນປະເພນີຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນ ນະຄອນຫຼວງພະບາງ, ມົນສະເໜ່ແຫ່ງການທ່ອງທ່ຽວທີ່ຍອດນິຍົມຂອງໂລກ, ດິນແດນແຫ່ງອາລິຍະທຳ, ວັດທະນະທຳທີ່ລືຊື່. ເຊິ່ງໃນປີນີ້ໄດ້ຈັດຂຶ້ນໃນລະຫວ່າງວັນທີ 14 ຫາວັນທີ 24 ສິງຫາ 2025. ໃນງານດັ່ງກ່າວ, ທ່ານຈະພົບກັບຫຼາຍກິດຈະກຳ. ວັນທີ 14 ຫາວັນທີ 24 ສິງຫາ 2025 ງານຕະຫຼາດນັດວາງສະແດງສິນຄ້າທີ່ເດີ່ນທາດຫຼວງ. ວັນທີ 17 ສິງຫາ 2025 ຊ່ວງເຮືອປະເພດ 12 ສີພາຍ ທີ່ຍຶງຄານບ້ານຫາດຮ່ຽນ. ວັນທີ 21 ສິງຫາ 2025 ຊ່ວງເຮືອປະເພດ 12 ສີພາຍ ທີ່ຍຶງດົງບ້ານສັງຄະໂລກ. ວັນທີ 22 ສິງຫາ 2025 ເລີ່ມແຕ່ເວລາ 6 ໂມງ 30 ຫາ 12 ໂມງ ແມ່ນມື້ລຸລາດ ຫຼື ລົງຕະຫຼາດນັດແບບມວນຊົນ ຕາມເສັ້ນທາງສີສະຫວ່າງວົງ ເລີ່ມແຕ່ສາມແຍກບ້ານຈຸມຄອງ ຫາເດີ່ນທາດຫຼວງ. ພິເສດ ໃນວັນທີ 23 ສິງຫາ 2025 ເລີ່ມແຕ່ເວລາ 9 ໂມງເຊົ້າເປັນຕົ້ນໄປ, ເຊີນຊົມການແຂ່ງຂັນຊ່ວງເຮືອປະເພນີທີ່ຍຶງຄານນະຄອນຫຼວງພະບາງ. ຢ່າລືມຢ່າພາດ ມາຮ່ວມຊົມຮ່ວມເຊຍ ແລະ ໃຫ້ກຳລັງໃຈສີພາຍເຮືອຊ່ວງ. ມາມ່ວນໆນຳກັນເດີ້ພີ່ນ້ອງ.